ໂຮງຮຽນ ມສນບ ຈັດການແຂ່ງຂັນສິລະປະວັນນະຄະດີລະຫວ່າງຫ້ອງຕໍ່ຫ້ອງ. ຕອນເຊົ້າວັນທີ 6 ເດືອນເມສາ ຢູ່ໂຮງຮຽນ ມສນບ ໄດ້ຈັດພິທີການແຂ່ງຂັນສິລະປະວັນນະຄະດີຂຶ້ນລະຫວ່າງຫ້ອງຕໍ່ຫ້ອງແຕ່ ມ.1 ຫາ ມ.7 ໂດຍການເຂົ້າຮ່ວມທ່ານ ບຸນລ້ອມ ສຸພາມິໄຊ ຄະນະປະຈຳພັກເມືອງ, ສຶກສາສະຫະພັນແມ່ຍິງຊາວໜຸ່ມກຳມະບານ, ແມ່ຍິງບ້ານນາບໍ່, ຄະນະບ້ານນາບໍ່, ຄະນະອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍຜູ້ປົກຄອງນັກຮຽນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີການສະແດງສິລະປະວັນນະຄະດີໃນຄັ້ງນີ້ມີ 11 ບົດຟ້ອນໃນການສະແດງ ແລະ ການແຂ່ງຂັນ. ຊັ້ນ ມ.ຕົ້ນ ຫ້ອງທີ່ໄດ້ລາງວັນທີ 1 ໄດ້ແກ່ ມ.ຕົ້ນ ຫ້ອງ ມ.3/1 ມາໃນບົດຟ້ອນສະຫວັນເມືອງລາວ ໄດ້ຮັບລາງວັນເງິນສົດຈຳນວນ 200,000 ກີບ. ລາງວັນທີ 2 ໃນຫ້ອງ ມ.1/1 ມາໃນບົດຟ້ອນລຳຕັງຫວາຍ ໄດ້ຮັບລາງວັນເງິນສົດ 150,000 ກີບ ແລະ ທີ 3 ແມ່ນຫ້ອງ 1/2 ມາໃນບົດຟ້ອນສຽງເຕີຍຈາກທົ່ງນາ ໄດ້ຮັບລາງວັນ 100,000 ກີບ ແລະ ມ.ປາຍ ຫ້ອງທີ່ໄດ້ທີ 1 ຫ້ອງ ມ.6 ມາໃນບົດຟ້ອນສາຍໃຈລາວຫວຽດນາມ ໄດ້ຮັບເງິນລາງວັນ 200,000 ກີບ, ທີ 2 ຫ້ອງ ມ.5/1 ມາໃນບົດຟ້ອນເຊີງບຸນບັ້ງໄຟ ໄດ້ຮັບລາງວັນ 150,000 ກີບ ແລະ ທີ 3 ຫ້ອງ ມ.7 ໄດ້ຮັບລາງວັນ 100,000 ກີບ. ໂດຍການເປັນກຽດມອບຂອງທ່ານ ບຸນລ້ອມ ສຸພາມິໄຊ ແລະ ຕາງໜ້າທີ 1 ທີ 2 ທີ 3 ຂຶ້ນມາຮັບ ຊອງໜ້າແຂກເຂົ້າຮ່ວມເປັນສັກຂີພະຍານນຳດ້ວຍ. ສຸດທ້າຍທ່ານ ບຸນລ້ອມ ກໍໄດ້ໃຫ້ກຽດມີຄຳເຫັນ. ກ່ອນອື່ນເພິ່ນກໍຍົກຍໍຊົມເຊີຍບັນດານັກຮຽນທີ່ເອົາໃຈໃສ່ໃນການສຶກສາຮ່ຳຮຽນ ແລະ ການສະແດງອອກກໍຄືຄວາມສາມັກຄີກັນ ແລະ ຊ່ວຍຮັກສາວັດທະນະທຳທີ່ສະແດງອອກດ້ວຍບົດຟ້ອນ, ບົດລຳ ແລະ ທັງເປັນການສ້າງກິດຈະກຳວຽກງານການສຶກສາຕາມສາມລັກສະນະ, ສາມຂໍ້ແຂ່ງຂັນ ແລະ ຫຼັກມູນໃຫ້ປາກົດຜົນເປັນຈິງ.